ກົມອຸຕຸເຕືອນ ຝົນຍັງຈະສືບຕໍ່ຕົກໜັກທົ່ວປະເທດ, ໃຫ້ລະວັງນ້ຳຖ້ວມກະທັນຫັນ ແລະ ນ້ຳປ່າໄຫຼນອງ. ກ່ອນໄປຮັບຟັງຂ່າວສານ, ພວກເຮົາມີກິດຈະກຳແຈກເສື້ອມາໃຫ້ຫຼິ້ນ. ພຽງແຕ່ເຮັດຕາມກະຕິກາທີ່ພວກເຮົາໂພສປັກໝຸດໄວ້ໃນໜ້າເພຈ, ພ້ອມກັບແຊຄລິບຂ່າວນີ້ ແລ້ວມາລຸ້ນຮັບເສື້ອນຳກັນ. ກົມອຸຕຸນິຍົມວິທະຍາ ແລະ ອຸທົກກະສາດ ອອກຄຳເຕືອນໃຫ້ປະຊາຊົນທົ່ວປະເທດກຽມພ້ອມຮັບມືກັບພາຍຸຝົນ ເຊິ່ງເຄື່ອນໂຕເຂົ້າມາຫາປະເທດລາວໃນໄລຍະວັນທີ 1 ຫາ 3 ກໍລະກົດ 2025 ແລະ ອາດກໍ່ໃຫ້ເກີດໄພພິບັດທາງທຳມະຊາດຮ້າຍແຮງໄດ້. ຮ່ອງຄວາມກົດດັນອາກາດຕ່ຳຈະພັດຜ່ານພາກເໜືອຫາພາກກາງຂອງປະເທດລາວ, ປ່ອງໃສ່ຫຍ່ອມຄວາມກົດດັນອາກາດຕ່ຳທີ່ປົກຄຸມຢູ່ປະເທດຫວຽດນາມ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ທີ່ຈະມີກຳລັງແຮງເພີ່ມຂຶ້ນ, ເຮັດໃຫ້ມີຝົນຕົກໜັກຫາໜັກຫຼາຍໃນບາງພື້ນທີ່ໃນທຸກພາກຂອງປະເທດລາວ. ສ່ວນນະຄອນຫຼວງວຽງຈັນນັ້ນ ຄາດວ່າຈະມີຝົນຕົກປານກາງເປັນຫຼັກ, ແຕ່ບາງພື້ນທີ່ອາດປະສົບກັບຝົນຕົກໜັກເຊັ່ນກັນ. ເຊິ່ງໃນຕອນເຊົ້າຂອງວັນທີ 2 ກໍລະກົດ 2025 ກໍໄດ້ເກີດເຫດການນ້ຳຖ້ວມໜັກຢູ່ບ້ານຈຽງ ແລະ ນ້ຳປ່າໄຫຼນອງກະທັນຫັນຢູ່ບ້ານບວມພຸກ ເມືອງກາສີ ແຂວງວຽງຈັນ. ເປັນເຫດການທີ່ເຫັນໄດ້ວ່າຄວາມສ່ຽງນີ້ອາດເກີດໄດ້ຂຶ້ນອີກໃນພື້ນທີ່ຕ່າງໆ, ສາມາດສ້າງຄວາມເສຍຫາຍໄດ້. ນອກຈາກນີ້, ອີກສິ່ງທີ່ເປັນບັນຫາສຳຄັນຄືລະດັບນ້ຳໃນແມ່ນ້ຳເພີ່ມຂຶ້ນສູງຫຼາຍ, ເປັນຕົ້ນແມ່ນແມ່ນ້ຳຊອງ ສະຖານີວັງວຽງ ແຂວງວຽງຈັນ, ວັດແທກເວລາ 10 ໂມງ, ລະດັບນ້ຳຂຶ້ນສູງກາຍເຂດເຕືອນໄພແລ້ວ. ດັ່ງນັ້ນ, ຜູ້ທີ່ຢູ່ເຂດພື້ນທີ່ຕ່ຳ ແລະ ບໍລິເວນໃກ້ຄຽງແມ່ນ້ຳຢູ່ໃນສະຖານະການທີ່ມີຄວາມສ່ຽງສູງ ແລະ ຕ້ອງໄດ້ຮັບການເອົາໃຈໃສ່ເປັນພິເສດ. ສ່ວນຝົນຍັງຈະຕົກຢ່າງຕໍ່ເນື່ອງຄອບຄຸມທົ່ວປະເທດ, ໂດຍພາກເໜືອດ້ານຕາເວັນອອກ ແລະ ຕາເວັນຕົກ, ເນື້ອທີ່ປົກຫຸ້ມຂອງຝົນຢູ່ທີ່ 75 ຫາ 80 ເປີເຊັນຂອງພາກ, ພາກກາງ 70 ເປີເຊັນ, ສ່ວນນະຄອນຫຼວງເນື້ອທີ່ປົກຫຸ້ມຂອງຝົນ 60 ເປີເຊັນ ແລະ ພາກໃຕ້ 70 ເປີເຊັນ. ຂໍໃຫ້ທຸກທ່ານຈົ່ງລະມັດລະວັງ ບໍ່ວ່າຈະເປັນການເດີນທາງໃນຊ່ວງນີ້ ຫຼື ແມ່ນແຕ່ເຂດທີ່ສ່ຽງເກີດໄພນ້ຳຖ້ວມ ແລະ ເຂດພູສູງທີ່ສ່ຽງຕໍ່ດິນເຈື່ອນຕ່າງໆ ໃຫ້ເອົາໃຈໃສ່ ແລະ ລະມັດລະວັງ, ໃຫ້ຕິດຕາມການແຈ້ງເຕືອນຈາກທາງການຢ່າງຕໍ່ເນື່ອງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.